ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວນີ້ມາຕິດຕາມທີ່ ທ່ານ ຫວາງ ຢີ ພົບປະເຈລະຈາກັບລັດຖະມົນຕີຕ່າງປະເທດສາທາລະນະລັດເກົາຫຼີ. ວັນທີ 19 ສິງຫາ 2026 ນີ້, ທ່ານ ຫວາງ ຢີ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດຈີນ ໄດ້ພົບປະເຈລະຈາກັບທ່ານ ໂຊລາຍຸນ ລັດຖະມົນຕີກະຊວງການຕ່າງປະເທດສາທາລະນະລັດເກົາຫຼີ ຢູ່ນະຄອນຫຼວງເຊອຸນ ຂອງສາທາລະນະລັດເກົາຫຼີ. ທ່ານ ຫວາງ ຢີ ກ່າວວ່າ ນັບແຕ່ທ້າຍປີ 2025 ເປັນຕົ້ນມາ, ການຢ້ຽມຢາມເຊິ່ງກັນແລະກັນລະຫວ່າງປະມຸກລັດສອງປະເທດ ໄດ້ຮັບຜົນສຳເລັດຢ່າງຈົບງາມ. ສາຍພົວພັນລະຫວ່າງສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ ໄດ້ຮັບການປັບປຸງດີຂຶ້ນຢ່າງຕໍ່ເນື່ອງ. ສອງຝ່າຍຄວນຮັບປະກັນໃນການພົວພັນລະຫວ່າງສອງຝ່າຍພັດທະນາຢ່າງປອດໃສ ແລະ ໝັ້ນທ່ຽງ. ໃນອີກບໍ່ດົນ, ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດເກົາຫຼີ ຈະຕ້ອນຮັບຄົບຮອບ 34 ປີຂອງການສ້າງຕັ້ງການພົວພັນທາງການທູດລະຫວ່າງສອງປະເທດ. ສອງຝ່າຍຄວນຈັດກິດຈະກຳລະນຶກຄົບຮອບ 35 ປີແຫ່ງການສ້າງຕັ້ງການພົວພັນທາງການທູດໃນປີໜ້າໃຫ້ດີ. ຄວນຊຸກຍູ້ໃຫ້ການຮ່ວມມືໄດ້ຮັບການຍົກລະດັບສູງຂຶ້ນຕື່ມອີກ ແລະ ເລັ່ງລັດການເຈລະຈາໄລຍະທີສອງຂອງສັນຍາການຄ້າເສລີຈີນ-ສາທາລະນະລັດເກົາຫຼີ. ທ່ານ ໂຊລາຍຸນ ກ່າວວ່າ ສາທາລະນະລັດເກົາຫຼີຍຶດໝັ້ນນະໂຍບາຍປະເທດຈີນດຽວຢ່າງສະເໝີຕົ້ນສະເໝີປາຍ, ຫວັງວ່າຈະຖືເອົາການເຂົ້າຮ່ວມກອງປະຊຸມຜູ້ນຳເສດຖະກິດຂອງອົງການຮ່ວມມືເສດຖະກິດອາຊີປາຊີຟິກ ຂອງທ່ານ ລີ ແຈມຽງ ປະທານາທິບໍດີສາທາລະນະລັດເກົາຫຼີ ແລະ ການສ້າງຕັ້ງການພົວພັນທາງການທູດສາທາລະນະລັດເກົາຫຼີ-ສາທາລະນະລັດປະຊາຊົນຈີນ ຄົບຮອບ 35 ປີ ເປັນໂອກາດທີ່ດີເພື່ອລົງເລິກການແລກປ່ຽນໃນຂົງເຂດຕ່າງໆ ແລະ ຊຸກຍູ້ໃຫ້ການພົວພັນຄູ່ຮ່ວມມືຍຸດທະສາດລະຫວ່າງສອງປະເທດພັດທະນາຂຶ້ນສູ່ລະດັບໃໝ່. ວັນທີ 19 ສິງຫານີ້, ກອງປະຊຸມຫຸ່ນຍົນໂລກ 2026 ໄດ້ຈັດຂຶ້ນຢູ່ສູນປະຊຸມ ແລະ ວາງສະແດງສາກົນ ເປີຍເຣີນ ຢີຊວງ ທີ່ເຂດພັດທະນາເສດຖະກິດເຕັກນິກນະຄອນຫຼວງປັກກິ່ງຂອງສາທາລະນະລັດປະຊາຊົນຈີນ. ກອງປະຊຸມຄັ້ງນີ້ພາຍໃຕ້ຫົວຂໍ້ ຄົນກັບເຄື່ອງຈັກຢູ່ຮ່ວມກັນ, ການຜະລິດກັບຄວາມຕ້ອງການເຊື່ອມໂຍງເຂົ້າກັນ, ເຊິ່ງປະກອບມີການຈັດພິທີໄຂງານ, ເວທີປຶກສາຫາລືຫຼັກ ແລະ ກິດຈະກຳສົມທົບອື່ນໆ. ກອງປະຊຸມດັ່ງກ່າວຈະຈັດເປັນເວລາ 5 ວັນ, ໂດຍແມ່ນສະມາຄົມເອເລັກໂຕຣນິກຈີນ ແລະ ອົງການຮ່ວມມືດ້ານຫຸ່ນຍົນໂລກຮ່ວມກັນຈັດຂຶ້ນ. ງານວາງສະແດງທີ່ຈັດຂຶ້ນໃນໄລຍະກອງປະຊຸມມີເນື້ອທີ່ປະມານ 50,000 ຕາແມັດ, ວິສາຫະກິດ 300 ກວ່າແຫ່ງ ໄດ້ວາງສະແດງ 3,000 ກວ່າຜະລິດຕະພັນ, ເປີດຕົວຜະລິດຕະພັນໃໝ່ 150 ກວ່າຢ່າງ. ພ້ອມກັນນັ້ນຍັງຈະຈັດງານວາງສະແດງ ແລະ ການແຂ່ງຂັນຫຸ່ນຍົນ 70 ກວ່າຄັ້ງ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.